ສະບາຍດີທ່ານຜູ້ຊົມ, ມື້ນີ້ທີມງານຂ່າວໂທລະພາບກອງທັບປະຊາຊົນລາວຂອງພວກເຮົາກໍຢູ່ທີ່ວັດອົງຕື້, ເຊິ່ງວ່າມື້ນີ້ກໍເປັນມື້ສຸດທ້າຍຂອງບຸນປີໃໝ່ລາວ, ເປັນວັນສັງຂານຂຶ້ນປີໃໝ່ແຮມ 4 ຄ່ຳເດືອນ 5 ລາວ, ເຊິ່ງວ່າປວງຊົນລາວຊາວພຸດເຮົາກໍຍັງສືບຕໍ່ຫົດສົງຄູບາອາຈານ, ພະພຸດທະຮູບຢູ່ຕາມວັດວາອາຮາມຕ່າງໆ ທີ່ຄົນລາວຊາວພຸດເຮົາເຄີຍເຄົາລົບນັບຖື ແລະ ປະຕິບັດກັນມາແຕ່ບູຮານນະການ. ແລະ ມື້ນີ້ທີມຂ່າວຂອງພວກເຮົາກໍຈະພາບັນດາທ່ານໄດ້ໄປເບິ່ງພາບບັນຍາກາດຢູ່ທີ່ວັດອົງຕື້ ໃນມື້ສຸດທ້າຍຂອງບຸນປີໃໝ່ລາວ. ເຊີນທ່ານຮັບຊົມ. ສຳລັບວັດອົງຕື້ເຮົາກະເໝືອນກັບທຸກໆປີທີ່ຜ່ານມາ, ກະຄືໄດ້ກະກຽມສະຖານທີ່ຈັດພະບູຊາ ແລະກະການທີ່ອອກຕົນຍາດໂຍມມາຮ່ວມກິດຈະກຳອັນເປັນການສົ່ງເສີມບຸນຈະເລີນກຸສົນ, ສ້າງບຸນສ້າງຄວາມດີອື່ນໆ ເພື່ອເປັນການເພີ່ມບຸນ, ສ້າງບຸນຕໍ່ກໍ່ບຸນເຕີມເພີ່ມບຸນໃໝ່, ສ້າງບຸນສ້າງຄວາມດີ, ສ້າງບາລະມີທຳບາລະມີທານຂອງອອກຕົນຍາດໂຍມທັງຫຼາຍ. ໃນມື້ວັນທີ 14 ທາງພະອາຈານໃຫຍ່ເຈົ້າອາວາດວັດອົງຕື້ ກໍຄືພະເດດພະຄຸນພະອາຈານໃຫຍ່ປະລິນຍາເອກ ພວງປະເສີດ ພູມມະວົງ ເຈົ້າອາວາດວັດອົງຕື້ ກໍໄດ້ນຳພາຄະນະສົງວັດອົງຕື້ ຕະຫຼອດເຖິງມີຄະນະການນຳຂັ້ນເມືອງຈັນທະບູລີ ແລະກໍບ້ານວັດຈັນ ຕະຫຼອດເຖິງພໍ່ແມ່ປະຊາຊົນຄົນລາວ ສິດສານຸສິດຈຳນວນໜຶ່ງເຂົ້າມາພ້ອມພຽງກັນຄອບສຳມາຄາລະວະ ໃນການທີ່ຈະໄດ້ເອົາພະພຸດທະຮູບລົງມາຫົດສົງ. ສຳລັບກິດຈະກຳປະເພນີ ກໍເໝືອນດັ່ງທີ່ພໍ່ແມ່ອອກຕົນຍາດໂຍມທັງຫຼາຍໄດ້ໄປແຕ່ລະວັດ ກໍຈະມີການຜູກຄໍມັດແຂນ, ສ່ຽງໂຊກສ່ຽງຊີ ປ່ອນບາດຮ້ອຍແປດ ທຳບຸນຕ່າງໆເນາະ. ໃນນັ້ນເຫັນໄດ້ຢ່າງຟົດຟື້ນກໍຄືການຫົດສົງນ້ຳພະ ແລະກໍຫົດສົງນ້ຳແລກປ່ຽນຄວາມຮັກຄວາມແພງ ຢູ່ຊຸ່ມກິນເຢັນເຊິ່ງກັນແລະກັນ ຢູ່ທີ່ເດີ່ນວັດຂອງເຮົາ ມີການຕົບພະທາດຊາຍ, ແຕ່ວ່າປີນີ້ກໍຄ່ອນຂ້າງທີ່ຈະບາງເບົາໄປຫຼາຍ ອອກຕົນຍາດໂຍມ ຖ້າທຽບກັບແຕ່ລະປີທີ່ຜ່ານມາ. ແຕ່ວ່າເຫັນໄດ້ວ່າຄວາມສັດທາຂອງອອກຕົນຍາດໂຍມກໍຍັງມີຕໍ່ພະພຸດທະເຈົ້າ, ຍັງມີຕໍ່ວັດອົງຕື້, ຍັງມີຕໍ່ພະເຈົ້າໃຫຍ່ອົງຕື້ນີ້ ຍັງຝັງແໜ້ນລົງໃນຈິດໃນໃຈຂອງບັນດາອອກຕົນຍາດໂຍມ. ເຫັນໄດ້ທັງວັນທີ 14 15 ແລະ 16 ມື້ນີ້ເປັນມື້ກົງກັບວັນສັງຂານຂຶ້ນ. ຫວ່າງເສົາທີ່ຜ່ານມາ ທາງພະອາຈານໃຫຍ່ເຈົ້າອາວາດວັດອົງຕື້ ຕະຫຼອດເຖິງຄະນະພໍ່ແມ່ອອກຕົນຍາດໂຍມ ສິດສານຸສິດ ກໍໄດ້ພ້ອມກັນທຳພິທີສາມີຈິກຳ ສຳມາຄາລະວະ ພະເຈົ້າໃຫຍ່ອົງຕື້ ແລະກະພະພຸດທະຮູບຕ່າງໆ ຢູ່ໃນວັດອົງຕື້. ຫົວໃຈຫຼັກຂອງບຸນປີໃໝ່ລາວເຮົາກໍຄື ເປັນວັນຂອງຄວາມກະຕັນຍູກະຕະເວທີ, ເປັນວັນຂອງຄອບຄົວ. ລູກຫຼານທັງຫຼາຍຈົ່ງສະແດງອອກເຖິງຄວາມຮັກຄວາມແພງ, ເຖິງຄວາມກະຕັນຍູກະຕະເວທີທີ່ມີຕໍ່ພໍ່ຕໍ່ແມ່, ບຸບພະກາລີ, ຄູອຸປັດຊາອາຈານ, ພໍ່ເຖົ້າແມ່ເຖົ້າ, ປູ່ຍ່າ, ຕະຫຼອດເຖິງປ້າລຸງອາວອາ, ສັງຄົມປະເທດຊາດທີ່ໂອບອຸ້ມເຮົາໄວ້ນີ້ ຈົ່ງສະແດງອອກເຖິງຄວາມຮັກຄວາມແພງໃນສ່ວນນີ້ ຈຶ່ງຈະເຫັນຄຸນຄ່າຂອງວັນປີໃໝ່. ຂໍຈະເລີນພອນ. ປີນີ້ກະຮູ້ສຶກວ່າເບີກບານມ່ວນຊື່ນຫັ້ນແຫຼະ ໃນການຕ້ອນຮັບປີໃໝ່ລາວເນາະ, ກະເຫັນພໍ່ແມ່ພີ່ນ້ອງປະຊາຊົນຂອງພວກເຮົາກະພ້ອມກັນຫຼິ້ນບຸນປີໃໝ່ຢ່າງມ່ວນຊື່ນ ຖືກຕ້ອງຕາມຮີດຄອງປະເພນີ. ໃນຊ່ວງໄລຍະເວລາປີໃໝ່ນີ້ເນາະ ເລື່ອງການສັນຈອນກະຖືວ່າເປັນການສັນຈອນທີ່ໃຊ້ ຜູ້ທີ່ວ່າໃຊ້ລົດໃຊ້ຖະໜົນເນາະ ກະເວລາຂັບຂີ່ກະບໍ່ໃຫ້ດື່ມເຫຼົ້າ ບໍ່ໃຫ້ເມົາຫັ້ນແຫຼະ ການຂັບລົດເນາະ ໃຫ້ທຸກຄົນມີສະຕິໃນການຂັບຂີ່ ຄ່ອຍໄປຄ່ອຍມາ. ທ່ານຜູ້ຊົມ ແລະນັ້ນກໍແມ່ນພາບບັນຍາກາດມື້ສຸດທ້າຍຂອງບຸນປີໃໝ່ລາວ ເຊິ່ງກໍເຕັມໄປດ້ວຍບັນຍາກາດຄຶກຄື້ນ ເບີກບານມ່ວນຊື່ນ ເຫັນໄດ້ເຖິງຄວາມສາມັກຄີຂອງທົ່ວປວງຊົນລາວຊາວພຸດ ທີ່ຍັງຮັກສາໄວ້ຮີດຄອງປະເພນີອັນດີງາມຂອງຊາດລາວເຮົາ ໃຫ້ຢູ່ຄູ່ບ້ານຄູ່ເມືອງ ໃຫ້ລູກຫຼານໄດ້ສືບທອດກັນຕໍ່ໄປ. ແລະທ້າຍນີ້ກໍຕ້ອງຂໍອວຍພອນໄຊອັນປະເສີດມາຍັງທົ່ວປວງຊົນລາວທັງຊາດ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະຄອບຄົວຂອງທ່ານ ແລະຈົ່ງພ້ອມກັນມີສະຕິໃນການສັນຈອນໄປມາຫຼິ້ນບຸນປີໃໝ່ດ້ວຍຄວາມເບີກບານມ່ວນຊື່ນ. ສຸປະສິດຖ່າຍພາບ, ບຸບຜາວັນ ອິນທະວົງ ລາຍງານຢູ່ທີ່ວັດອົງຕື້.